ແຂວງສາລະວັນ ຈັດງານປະກວດສິລະປະວັນນະຄະດີ ແລະ ນາງສາວວັດທະນະທຳບັນດາເຜົ່າ ໃນງານບຸນປະເພນີແຫ່ຜ້າໄຕປີດົກ ສືບສານວັດທະນະທຳລຳວົງສາລະວັນ ແລະ ງານສະເຫຼີມສະຫຼອງ 2 ວັນປະຫວັດສາດ. ງານດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະໜາມແດງ ແຂວງສາລະວັນ, ເຊິ່ງພາຍໃນງານແມ່ນໄດ້ມີການຈັດການປະກວດນາງສາວວັດທະນະທຳບັນດາເຜົ່າ ໃນງານບຸນປະເພນີແຫ່ຜ້າໄຕປີດົກ ສືບສານວັດທະນະທຳລຳວົງສາລະວັນ ແລະ ງານສະເຫຼີມສະຫຼອງວັນປະຫວັດສາດ ຄືວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ກຽດເຂົ້າຮ່ວມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ ວຽກພັກພະນັກງານ, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ທອງດີ ຈັນທະວົງ ປະທານອົງການແນວລາວສ້າງຊາດແຂວງ, ປະລິນຍາເອກ ສະໄໝ ໂພທິສານ ເລຂາຄະນະບໍລິຫານງານພັກເມືອງສາລະວັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານນາງ ສູນໄທ ໄຊຍະແສງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ກ່າວເປີດງານ ແລະ ໃຫ້ຮູ້ເຖິງຈຸດປະສົງຂອງການຈັດງານໃນຄັ້ງນີ້ ແມ່ນເພື່ອເປັນການຕ້ອນຮັບ 2 ວັນປະຫວັດສາດ ເປັນວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຄຽງຄູ່ກັບການສົ່ງເສີມວັດທະນະທຳທີ່ເປັນມໍລະດົກຂອງຊາດ ແລະ ຂອງທ້ອງຖິ່ນທີ່ເປັນວັດຖຸ ແລະ ນາມະທຳ, ທັງເປັນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງພາກລັດ ເພື່ອເປັນການສົ່ງເສີມຜູ້ທີ່ມີພອນສະຫວັນ, ພອນສະແຫວງ, ຄວາມຮູ້ຄວາມສາມາດຂອງຊາວໜຸ່ມເຍົາວະຊົນຄົນຍຸກໃໝ່ ໃສ່ໃຈວັດທະນະທຳ. ການຈັດງານໃນຄັ້ງນີ້ ແມ່ນມີຫຼາຍກິດຈະກຳເປັນຕົ້ນ ມີການປະກວດນາງສາວວັດທະນະທຳບັນດາເຜົ່າ, ປະກວດບົດຟ້ອນ, ມີງານລາຕີສະໂມສອນຫາລາຍໄດ້ຂອງຜູ້ປະກອບການສຳປະທານ ໂດຍວົງດົນຕີເທບພອນໄຊທີ່ມາຈາກແຂວງສະຫວັນນະເຂດ, ປະກວດນັກຮ້ອງສຽງດີ, ໝໍລຳສຽງມ່ວນ. ນອກນັ້ນກໍຍັງມີການປະກວດຫຸ່ນແຕ້ມ ແລະ ກາບກອນກ່ຽວກັບ 2 ວັນປະຫວັດສາດອີກດ້ວຍ. ສຳລັບການປະກວດນາງສາວວັດທະນະທຳບັນດາເຜົ່າໃນຄ່ຳຄືນວັນທີ 26 ພະຈິກ ມີຜູ້ເຂົ້າປະກວດທັງໝົດ 20 ນ້ອງນາງສາວ ທີ່ມາຈາກບັນດາເມືອງ ແລະ ພາກສ່ວນພາຍໃນແຂວງ, ເຊິ່ງຊຸດອາພອນເພດທີ່ໃສ່ເຂົ້າປະກວດແມ່ນຊຸດເຜົ່າຕ່າງໆ ທີ່ນອນໃນ 10 ຊົນເຜົ່າຂອງແຂວງສາລະວັນ ເຊັ່ນ ຊຸດເຜົ່າຕະໂອ້ຍ, ຊຸດເຜົ່າກະຕ່າງ, ຊຸດເຜົ່າປະໂກະ, ຊຸດລາວລຸ່ມ, ຊຸດເຜົ່າຜູ້ໄທ ແລະ ອື່ນໆ. ຜ່ານການປະກວດ, ຜູ້ທີ່ໄດ້ຮັບຊະນະເລີດອັນດັບທີ 1 ປະຈຳປີ 2025 ແມ່ນນາງສາວ ວະໄລລັກ ອິນທະສິດ ໂດຍແມ່ນບໍລິສັດອິນທະສິດສົ່ງເຂົ້າປະກວດ ມາໃນຊຸດຊົນເຜົ່າຕະໂອ້ຍ ໄດ້ຮັບມົງກຸດ ແລະ ເງິນລາງວັນ 10 ລ້ານກີບ. ຮອງອັນດັບ 1 ແມ່ນນາງສາວ ທິບພະກອນ ບຸບພາທາ ມາໃນຊຸດເຜົ່າຕະໂອ້ຍ ໂດຍແມ່ນໂຮງຮຽນ ມສ ສາລະວັນ ສົ່ງເຂົ້າປະກວດ ໄດ້ຮັບເງິນ 5 ລ້ານກີບ ແລະ ຮອງອັນດັບທີ 2 ແມ່ນນາງສາວ ພຸດທະສອນ ພິມນົນ ບໍລິສັດລາວໂທລະຄົມແຂວງສາລະວັນ ສົ່ງເຂົ້າປະກວດ ມາໃນຊຸດເຜົ່າກະຕ່າງ ໄດ້ຮັບລາງວັນເງິນ 3 ລ້ານກີບ. ໃຫ້ກຽດມອບມົງກຸດ ແລະ ສາຍສະພາຍໃຫ້ແກ່ນາງສາວທີ່ໄດ້ຊະນະເລີດ ໂດຍແມ່ນທ່ານນາງ ບຸນທະວີ ດວງລາສີ ແລະ ບັນດາທ່ານການນຳແຂວງ, ການນຳເມືອງສາລະວັນ ມອບຕາມລຳດັບ.